VVK ວີລັອກເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນ. ຕອນນີ້ເຮົາຊິອອກໄປເບິ່ງລົດກັບອ້າຍໂຊເນາະ. ອ້າຍໜຶ່ງລາວຢູ່ປາກເຊແຫຼະ ເຈົ້າຂອງໜອງປາເນາະ. ເພິ່ນຢາກໄດ້ລົດ ລົດໂນວາແດັດເນາະ ເປັນລົດຄວາມຝັນຂອງເດັກແວ້ນ ເດັກແວ້ນຫຼາຍຄົນເລີຍແຫຼະ ໂນວາແດັດເນາະ. ແຕ່ວ່າຕອນນີ້ກໍໜ້າຈະຂີ້ຄ້ານຂີ່ເນາະ ເພາະວ່າຂີ່ນີ້ໜ້ອຍ ແຕ່ວ່າແປງນີ້ຫຼາຍເນາະ. ແຈັກເຮັດຫຍັງກິນ? ອຸ່ນມັນກິນໜ້ອຍໜຶ່ງ. ໂອ້ ແຈັກແຕ່ງກິນເນາະ. ອັນນີ້ຖ້າອ້າຍໂຊມາຮັບຢູ່ ລາວມາໃກ້ຊິຮອດແລ້ວເນາະ. ມັນເປັນລົດແບບລົດສອງຈັງຫວະນະ ລົດສອງທີ ສຽງຕິດຈັບກໍຊິແນ່ໆໆ. ດຽວຈັ່ງນັ້ນໄປເບິ່ງນຳກັນວ່າສະພາບລົດມັນຊິເປັນແບບໃດເນາະ. ເຮົາຊິໄປເບິ່ງລົດແມ່ນຢູ່ໂພນໂຮງເນາະ ໂພນໂຮງຢູ່ແຖວບ້ານຂອງນິວຕີ. ແຕ່ວ່າຂີ່ລົດໃຫຍ່ຂຶ້ນທາງດ່ວນແປັບດຽວເນາະ ເພາະວ່າເຮົາໄປບ້ານນິວ ແຕ່ລະເທື່ອເຮົາຂີ່ລົດຈັກຂອງເຮົາໄປ ກະປະມານຊົ່ວໂມງປາຍໜ້ອຍໜຶ່ງກະຮອດເນາະ ຂີ່ແບບຊິວໆໄປ. ແລ້ວຂຶ້ນທາງດ່ວນກະປະມານ 30 ນາທີກະຮອດ ແປັບດຽວເນາະ. ລົດຈັກມັນຂຶ້ນທາງດ່ວນບໍ່ໄດ້ ເຮົາກໍເລີຍບໍ່ໄດ້ເອົາຂຶ້ນ. ດຽວຈັກໜ່ອຍໄປເບິ່ງນຳກັນວ່າລົດຊິເປັນແບບໃດ ສະພາບ ລາຄາຊິຖືກເທົ່າໃດເນາະ. ໄປ ເລັດໂກ ຖ້າອ້າຍໂຊມາຮັບກ່ອນ. ຍັງບໍ່ແລ້ວບໍ່ຍາຍ? ອັນນີ້ຍາຍອ້ວນ ລາວເຮັດອັນນັ້ນ. ອັນນີ້ເອີ້ນວ່າຫຍັງຍາຍ? ອັນນີ້ຊໍ ຊໍຖົງ. ຊໍເອົາໄວ້ເຮັດພາຂວັນອີ່ຫຍັງນີ້ບໍ? ເອີຍ ບໍ່ແມ່ນ. ເພິ່ນເອົາໃສ່ອັນແບບເພິ່ນເຮັດກະທອກກະໂທງ. ອໍ ເຮັດກະໂທງແບບ ອໍ ເປັນອັນຖົງກະຖົງ ໃສ່ໄດ້ແນວ ຖົງກາເຟອີ່ຫຍັງເນາະ. ຖົງຂະໜົມ ຖົງກາເຟ ຖົງຂະໜົມ DIY ເອົາ. ຍາຍເຮັດ ລາວເຮັດເອງ. ຍາຍເຮັດໄດ້ຈັກໄມ້ລະ? ໂອ້ ໄດ້ຫຼາຍພັນແລ້ວ. ຫຼາຍພັນແລ້ວ. ໂອ້ ເອົາເຮັດເອົາສົ່ງເຂົາ. ຄືຮັບເຮັດສົ່ງເຂົານີ້ ຈ່າຍໄລ່ລາຄາຈັ່ງໃດ? ພັນໄມ້ນີ້ໄດ້ແສນໜຶ່ງ. ພັນໄມ້ແສນໜຶ່ງ. ໂອ້ ພັນອັນນີ້ ພັນໄມ້ນີ້ຈັກມື້ຈັ່ງຊິແລ້ວບັດນີ້? ບໍ່ຮູ້ແລ້ວ ບໍ່ໄດ້ນັບວ່າຈັກມື້. ຈຸລາເດ້. ຕອນນີ້ຫາກໍໄດ້ແສນໜຶ່ງເນາະ. ພັນປາຍໄມ້ບໍ່ຍາຍເຮັດ? ໂອ້ ໄປສົ່ງໄດ້ຫຼາຍແລ້ວ. ໂອ້ ສົ່ງຫຼາຍໆແລ້ວເນາະ. ດີກວ່າອັນນີ້ເນາະ ວ່າງໆເນາະ ນັ່ງ. ຈຸລາກໍບໍ່ເປັນເດ້. ອາກາດແປັບໜຶ່ງກະແດດ ແປັບໜຶ່ງກະຮົ່ມ ແປັບໜຶ່ງກະແດດເນາະ. ນີ້ເນາະ ອັນນີ້ໄມ້ທີ່ຍາຍລາວເຮັດ ອັນນັ້ນແຫຼະ ມັນກໍຫຼາຍເນາະ. ລາວເຮັດອັນນີ້ ເຮັດເປັນກະໂທງແບບເອົາໄວ້ແບບເຂົາເຈົ້າໄປເຮັດພາຂວັນ ບໍ່ແມ່ນພາຂວັນ ເຮັດກະໂທງແບບແຈກເຂົ້າອີ່ຫຍັງຫັ້ນນະ ປະມານນັ້ນເນາະ. ໂອ້ ໜຶ່ງຫ້ອມໜຶ່ງ ຟີລໄດ້ເນາະ ຊື້ລົດແດັດ. ໄປ ໜຶ່ງຫ້ອມໜຶ່ງ ເບິ່ງລົດນຳກັນເດີ ວ່າຊິເປັນຈັ່ງໃດ. ເອົາ ລົດຄັນນັ້ນລາວຊື້ມາເດຊະ. ໂອ້ ໂພນໂຮງບໍ່? ໄປໆ ເລັດໂກ. ອງເບິ່ງ ເນາະ. ອ້າຍໂຊຊິເທສລົດໃຫ້ບ່າວໜຶ່ງຮອບໜຶ່ງ. ເອົາໄດ້ເດີ ກົດເລກກ່ອນ. ຄ່ອຍໄດ້ ມັນເຫາະໄດ້. ຮະ? ມັນຕ້ອງເຈົ້າຂອງລາວຕິດເນາະ. ເບິ່ງລາວຊິຕິດ ລາວຕິດນີ້ບາດດຽວ. ຄືຕິດຍາກແທ້ວະ? ມັນຕ້ອງມີຈັງຫວະເອົາ. ເບິ່ງ ໂອ້ ຖ້ານີ້ມັນກ່ອນ. ນ້ຳມັນເບິດບໍ່ຈັກ ນ້ຳມັນເບິດບໍ່ຈັກໄງ. ເປີດແລ້ວມັນກໍຈະ ມາໄວ້ ເຂົ້າໄປທີ່ມາໜ້າຫຼັງເລີຍ ຕົວກິນໄດ້ບາດໄດ້ກິນຊັ້ນເລີຍ ມັນເບິດ ບໍ່ໄດ້ຂີ່ແລ້ວຈ້ະ. ໂອເຄເນາະ ຊື້ລຽບຮ້ອຍ 20 ລ້ານ ລາວຫຼຸດໃຫ້ 19 ລ້ານ 3 ແສນ. ຝາກໄປປາກເຊເລີຍມື້ນີ້ ຄ່າຝາກ 7 ແສນເນາະ ພໍດີ 20 ລ້ານ ປະມານ 900 ຫຼຽນຄັນນີ້ ເພາະວ່າເບິ່ງມັນຄືອັນນີ້ເນາະ ແຕ່ວ່າເດັກແວ້ນຫຼາຍຄົນນີ້ ຄວາມຝັນໃນຄັນນີ້ເນາະ. ເສື້ອສະພາບຖືວ່າຍັງໂອເຄຢູ່ເນາະ ຍັງງາມຢູ່. ເອົາ ປິດການຂາຍເນາະ ພໍດີຂົນສົ່ງຢູ່ກັບບ່ອນນີ້ເລີຍ. ມື້ອື່ນກໍເຂົາເຈົ້າກໍຊິຝາກໃຫ້ເນາະ ໄຄຢູ່ ຂົນສົ່ງໃກ້ໆເລີຍເນາະ. ອັນນີ້ລຽບຮ້ອຍເນາະ ໜຶ່ງຮອມໜຶ່ງ ຊື້ແລ້ວ. ເອົາເມືອໜ້າຈະແຕ່ງໃໝ່ເນາະ ເພາະວ່າຕ້ອງໄດ້ແປງ ຕ້ອງໄດ້ແຕ່ງໃໝ່. ລົດນີ້ແຕ່ກ່ອນນີ້ ຄັນຕອນນີ້ຄືກັນເນາະ ຕອນນີ້ຄັນແຕ່ງໃໝ່ເຮັດດີໆງາມໆ ຂີ່ກໍມ່ວນ. ແຕ່ງກໍມີຫຼາຍແບບ ເຂົາເຈົ້າແຕ່ງ ຄືທຸກຄົນເຫັນ ຖືວ່າໂອເຄຢູ່ເນາະ ສະພາບລົດ ເພາະວ່າມັນເປັນລົດລຸ້ນເກົ່າເດ້ ຄລາສສິກເນາະ. ເອົາເມືອ ຊື້ເມືອຕ້ອງໄດ້ແຕ່ງໃໝ່ຢູ່ແລ້ວ ຕ້ອງໄດ້ແປງຢູ່ແລ້ວເນາະ. ແລ້ວແຕ່ໜຶ່ງຮອມໜຶ່ງເລີຍເນາະ ລາວຊິແຕ່ງໄດ້ເນາະ. ແຕ່ວ່າເຮົາໜ້າຈະ ຍຸກນີ້ເຮົາແຕ່ກ່ອນນີ້ຢາກໄດ້ຢູ່ເນາະ ແຕ່ດຽວນີ້ເຫັນຂີ້ຄ້ານເນາະ ຂີ້ຄ້ານຂີ່ ມັກລຸ້ນແບບສະບາຍໆ ແບບລົດໄຟຟ້າເນາະ. ເພາະວ່າອັນນີ້ຊື້ເມືອ ໜ້າຈະເມືອແຕ່ງເມືອຂີ່ງາມຊື່ໆ ຮຽບຮ້ອຍ. ໄປ ເອົ້າ ເບິດພາລະໜ້າທີ່ແລ້ວ ກັບເຮົາ ຈົບບໍລິບູນ. ສຳລັບໂຕນກໍນີ້ແຫຼະ ຢູທູບຊ່ອງນີ້ແຫຼະ ໜ້າຕາລາວຖ່າຍໄວ້ໄດ້ຕິ ຖ່າຍແລ້ວ ເຮືອນສາມສອງລາວຖ່າຍໄວ້ແລ້ວ. ລາວບໍ່ກ້າໂຕນດອກ ຖ່າຍຢູທູບປານນີ້ເນາະ. ເຮືອນນີ້ນິວກໍຢູ່ໃກ້ໆ ຮູ້ຈັກຢູ່ນະ. ບ່າວໜຶ່ງຮອມໜຶ່ງນີ້ສອງຄັນແລ້ວເນາະ ຄັນແລກກໍລົດບີດ ເອີ ແມ່ນບໍ່ KSR ເນາະ KSR KSR ຄັນທີ KN ຕິບໍ່ KN ເນາະ ຄັນທີສອງກະແດັດເນາະ. ໂອ້ ແຕ່ກ່ອນຄັນສົມມຸດໃຫ້ເຈົ້າຍຸກນີ້ເຈົ້າຂີ່ ເຈົ້າກໍຍັງຢາກມັກຢູ່ບໍ່? ມັກ ແດັດໄອມັກຢູ່ ແຕ່ວ່າເມຍບໍ່ໃຫ້ຊື້ ເມຍບໍ່ໃຫ້ຊື້ ເປັນຫຍັງ? CB 300 ຍັງບໍ່ໄດ້ຂີ່ຊ້ຳ ຂີ່ຢູ່ທຸກມື້ນີ້. ຂ້ອຍມັກຢູ່ ແຕ່ວ່າຄັນຊິໃຫ້ຂີ່ກໍຂີ້ຄ້ານ ມັກຄວາມສະບາຍຫຼາຍກວ່າຕອນນີ້ ເພາະວ່າມັນສໍ ມັນມັກສໍເນາະລົດນີ້. ເວລາຂີ່ສົມມຸດວ່າດົນໆໄປ ບາງທີນ້ຳມັນເຄື່ອງໂຊຕິດແຫຼະ ເຮົາຂີ່ມາປຶບ ຈອດປຶບ ແລ້ວກໍຕິດບໍ່ໄດ້ ບາດນີ້ມັນຕ້ອງໄດ້ແປງກະບິວດີໆເນາະ. ແລ້ວຈົບບໍລິບູນເນາະ ໜຶ່ງຮອມໜຶ່ງ. ຖ້າເບິ່ງຄລິບນີ້ກະຢ່າລືມກົດຕິດຕາມກັນແດ່ເດີ ແລ້ວກະກົດໄລກົດໃຈເນາະ ຝາກເຖິງໜຶ່ງຮອມໜຶ່ງ. ດຽວລົງໄປກະຢ່າລືມເອົາປາຄໍມາຝາກແດ່ເດີເນາະ. ເອົາ ຄລິບກະຊິຈົບພຽງເທົ່ານີ້. ແວ່ສາກລົດຢູ່ບໍ່? ເອີ ແບັດຈັກເປີເຊັນ? ແບັດ 32. ເອີ ສາກກ່ອນ ແວ່ສາກລົດເນາະ ຫາກິນເຂົ້າກ່ອນ. ເອີ ເຮີ້ຍ ຄືເກົ່າອີກ ວັນສາກລົດຢູ່ນີ້ເນາະ ມີກອກໆຢູ່ ກອກໆ ມີຫຍັງກິນຢູ່ໃນ? ກະໄປເບິ່ງວ່າມີ ມີຫ້ອງການຫຍັງວະ ມີດຶກເວີຍ ບໍ່ຮູ້ຄືກັນວ່າ ໃຫຍ່ແຮງ. ໂອ້ ໂຄດໃຫຍ່ເລີຍວະ ຫາກະເຫັນ. ແຖວນີ້ກໍຈະເລີນຢູ່ເນາະ ທາງງາມ ບໍ່ມີຂຸມເນາະ ເປັນຄອນກຣີດເລີຍ ຖືວ່າຈະເລີນແຮງເດ້. ອ່ະ ດຽວໄປສາກລົດກ່ອນເນາະ ເພາະວ່າຄິດວ່າຊິລືມໄປ ຄິດວ່າເຮົາຂີ່ລົດນ້ຳມັນ. ນເລີຍ. ຮອດແລ້ວ ບາງກອກ. ມິນິມາດນີ້ມີຄວາມຊົງຈຳຂອງຂ້ອຍເດ້. ມິນິມາດສຸດທ້າຍທີ່ຂ້ອຍນັ່ງກິນກັບແມ່ ກ່ອນໄປເມກາເດ້. ຕອນມາພາແມ່ມາບ້ານນິວເດ້ ແລ້ວກໍສາກລົດ ແລ້ວກໍນັ່ງຫຼິ້ນນຳລາວ. ໃນລະຫວ່າງທີ່ສາກລົດມາຫາແນວກິນນະທຸກຄົນ ມີ ໂອ້ ຢູ່ນີ້ມີຫຼາຍຢູ່ເດ້ ຫຼາຍແບບ. ອັນນີ້ໝີ່ແຫ້ງ ໝີ່ເຜັດ ກິນໝີ່ຍັງດີ. ອັນນີ້ໝີ່ນ້ຳ ໝີ່ເກົາຫຼີ. ອັນນີ້ໝີ່ລາວ ຂອງຄົນລາວ ແຊບໆ ສະປາເກັດຕີ. ຊິກິນໝີ່. ຮະ ມີຢູ່ ແນວກິນ ເອົາເບິ່ງ. ບໍ່ມີໂຊພານົວເນາະ ໂຊພານົວ. ໂອ້ ບໍ່ສົ່ງເຂົ້າວະ. ໄວໆນີ້ໂຊພານົວ ໄວໆນີ້ເນາະ ໂຊພານົວຊິຄຳແບັກ ມາກະຈາຍທົ່ວລາວ. ແມ່ນ ຊິເປັນໂຊພາເຂັ້ມບັດນີ້ ບໍ່ແມ່ນນົວແລ້ວເນາະ. ກິນຫຍັງດີ ເລາະຫາເນາະ. ມີເຮົາເລືອກກິນ ຄືມີ ໝີ່ເກົາຫຼີ ອ່ານວ່າຫຍັງວະ ຊິໂຊ ບໍລິໂຊເຈ ແມ່ນເນາະ. ວ້າວ ຮຽບຮ້ອຍເນາະ. ຊື້ມາເບິ່ງລົດໃຫ້ອ້າຍໜຶ່ງ ລາວຢູ່ປາກເຊພຸ້ນແຫຼະ. ແລ້ວຢູ່ນີ້ຊື້ລົດກໍຕ້ອງມາເບິ່ງກ່ອນເນາະ ວ່າເປັນຈັ່ງໃດເນາະ ສະພາບລົດຈັ່ງຊີ້ນະ. ເພາະວ່າເຮົາຈັ່ງໝັ້ນໃຈເດ້ ຊື້ຢູ່ໃກ້ ຕ້ອງມາເບິ່ງກ່ອນ. ລາວຊື້ຄັນນີ້ຄັນທີສອງແລ້ວ ລາວມັກລົດແນວນີ້ເນາະ. ຊື້ໄປກໍຊື້ໄປແຕ່ງ ແປງໃໝ່ຂີ່ ມີເອກະສານຄົບຊຸດ ລົດບໍ່ຢ້ານ ຂີ່ໄປໃສກໍໄດ້. ແຕ່ຮູ້ສຶກວ່າຄັນນີ້ຂີ່ຄັກກວ່າຄັນກ່ອນເນາະ. ຄັນນີ້ຈັກແໜ້ນແຮງ ເລັ່ງນີ້ດັງແອນແອນຄັກເດ້. ຫຼາຍເນາະ ເຂົາເຈົ້າແຕ່ງ ບາງຄົນແຕ່ງມັນມີແບບ ເຂົາເຈົ້າເອົາໄປແຕ່ງງາມເດ້ ຄືທຸກຄົນເຫັນເນາະ. ນີ້ເປັນອອກແນວຊົງຂີ່ແບບຊົງແຂ່ງນະ ຊົງເດັກແວ່ນ. ຢູ່ເມການະຈະບໍ່ຄ່ອຍເຫັນເນາະລົດຈັກ. ເຮົາໄປເມກາເຮົາຍັງບໍ່ຄ່ອຍເຫັນລົດຈັກເລີຍເດ້. ເຮົາເຫັນແຕ່ເຂົາເຈົ້າຂີ່ລົດໃຫຍ່ຢູ່ ເຫັນແບບ ຄັນຊິເປັນລົດຈັກກໍເປັນບິກໄບເລີຍເນາະ ເປັນລົດໃຫຍ່ໆ. ຮ້ອຍເນາະ ຄົບ. ດຽວເຮົາຊິກິນໃຫ້ທຸກຄົນເບິ່ງເນາະ. ຄຳດຽວນີ້ເບິດຖ້ວຍເລີຍ ທຸກຄົນເຊື່ອບໍ່? ເບິດທັງເສັ້ນທັງນ້ຳເລີຍເນາະ. ດຽວທຸກຄົນມາລຸ້ນເບິ່ງເດີ. ໂອ້ ຢາກຮ້າຍກັນປານນັ້ນບໍ່? ຂ້ອຍກິນຊື່ໆ. ໂອ້ ຕາຍແລ້ວ ເພິ່ນເຫັນໝີ່ເຮົາແຊບເນາະ ຂອງເພິ່ນບໍ່ແຊບສອງອັນ ກໍເລີຍປັດຂອງເຮົາຊະ. ໂອ້ ໄອ້ໂຊນີ້ເປັນຄົນຈັ່ງຊີ້ເວີຍ. ເອົາ ໂທດຫຼາຍໆເນາະ ມັນຈະເອີ້ນນ້ອງມາຖ່າຍຄລິບນະ. ດຽວເຮົາຈັບໃຫ້ບໍ່? ເຂົາຄົນມາກິນນີ້ ເຂົາເຄີຍມີຄົນເອົາດີກວ່າບໍ່? ບໍ່ ບໍ່ມີ ມຶງຄົນແລກໄອ້ເหี้ຍ. ມາປຶບແບບສ້າງພາບຈຳເລີຍວ່າ. ໂອ້ ກຳລັງແຊບເລີຍໝີ່. ຍັງຢູ່ລຸ່ມຫາແນວເສັ້ນ ແລ້ວກໍໄປຊື້ມາໃໝ່. ອໍ ເພິ່ນເຫັນໝີ່ເຮົາແຊບເນາະ ເອົາຂອງມຶງແຊບກວ່າຂອງກູ ຄວາມຖິ້ມຊະ ເພິ່ນວ່າ. ມຶງໄດ້ຂໍຫຼືວ່າຕອນຂໍ? ບໍ່ ບໍ່ທັນໄດ້ຖ່າຍ ກິນຄຳດຽວເບິດ ແລ້ວກໍຕັດພາບມາຄວາມ. ໂອເຄເນາະ ສາກລົດແລ້ວຮຽບຮ້ອຍ. ຮຽບຮ້ອຍ go home ກັບບ້ານໄດ້ເນາະ. ເອົາ ເຈີກັນທຸກຄົນຄລິບຕໍ່ໄປ. ຄລິບນີ້ກໍຊິຈົບພຽງເທົ່ານີ້ເນາະ ມາຊື້ລົດຊື່ໆ. ບາຍບາຍ.